ນະມັດຖຸ ລັດຕະນະຕະຍັດສະ ຂໍນອບນ້ອມແດ່ພະລັດຕະນະໄຕດ້ວຍສຽງເກົ້າ. ມື້ນີ້ກະມີເວລາຢູ່ໜ້ອຍໜຶ່ງ ກະຈະມາຮ່ວມກັນສົນທະນາປາໄສທຳມະກັນນະ. ເນື່ອງຈາກມື້ວານນີ້ກະໄດ້ສົນທະນາໄປຫຼາຍບັນຫາເນາະ, ແຕ່ກະຍັງບາງບັນຫາທີ່ຍັງບໍ່ໄດ້ຕອບ ກະຊິພະຍາຍາມມາຕອບໃຫ້ມື້ນີ້ເນາະ, ເອົາຕາມທີ່ສາມາດຕອບໄດ້ໃນເວລາທີ່ຈະພໍມີ, ເນື່ອງຈາກວ່າມື້ນີ້ກະຈະມີປະຊຸມຄູບາອາຈານທີ່ຈະຊ່ອຍສອນທຳມະວິໄນ, ເນື່ອງຈາກວ່າກະເປັນຊ່ວງເວລາທີ່ໃກ້ຈະໄດ້ເປີດສອນອະພິທຳ ວິໄນ ແລະກະບາລີເນາະ, ກະຈະໄດ້ຮ່ວມກັນປຶກສາຫາລືກັນກ່ອນວ່າຜູ້ໃດຊິສອນຊ່ວງເວລາໃດ, ສອນຢູ່ຫ້ອງໃດ, ຕ້ອງໃຊ້ເອກະສານແບບໃດໃນການສອນ. ເອົາລະເນາະ, ທ່ານຜູ້ໃດເຂົ້າມາແລ້ວກໍໃສ່ຄອມເມັນເຂົ້າມາແດ່ວ່າ ສຽງໄດ້ຍິນດີບໍ່? ສຽງໄດ້ຍິນດີຫຼືບໍ່? ແລ້ວກະມີຄຳຖາມໃດທີ່ຄິດວ່າຢາກຈະຖາມເນາະ, ໃຫ້ຄອມເມັນເຂົ້າມາຖາມໄດ້ນະ ຕາມສົມຄວນ. ຢ່າລືມເຂົ້າມາແລ້ວກໍຊ່ອຍແຊໄປເປັນທຳມະທານ. ສຽງໜ້າຈະພໍໄດ້ຍິນເນາະ ແມ່ອອກໜິງ ທິບພະວັນ ທິບພະດາວັນເນາະ ທິບດາວັນ ແມ່ອອກຕຸ້ຍ ແມ່ອອກຕາດຳ ແມ່ສະຫຼາດເນາະ. ຜູ້ໃດທີ່ເຂົ້າມາແລ້ວກະຊ່ອຍແຊໄປເປັນທຳມະທານກໍແລ້ວກັນ. ດຽວລໍເວລາຈັກໜ່ອຍ ຈັ່ງຊິມາຮ່ວມກັນສົນທະນາບັນຫາທີ່ມີຜູ້ຖາມເອົາໄວ້. ມື້ກ່ອນໜ້ານັ້ນກະມີຄຳຖາມຫຼາຍຄຳຖາມຢູ່ເດ້ເນາະ, ແຕ່ຍັງບໍ່ທັນໄດ້ຕອບ. ເອົາລະເນາະ, ທ່ານໃດທີ່ມີຄຳຖາມກະສາມາດຄອມເມັນເຂົ້າມາ, ແຕ່ບໍ່ຮູ້ວ່າຈະຕອບໃຫ້ທັນບໍ່ເດີ. ກະຊິຕອບໄປເທື່ອລະຄຳຖາມເນາະ ທີ່ມີຜູ້ຖາມເອົາໄວ້. ຢ່າລືມເດີ ເຂົ້າມາແລ້ວກະຊ່ອຍແຊໄປເປັນທຳມະທານ. ຈະເລີນພອນແມ່ໂນລາ ໂຍມແມ່ອອກຕ້ອຍ. ແມ່ອອກຕຸ້ຍບອກວ່າ ສຽງດັງຟັງຊັດຂະນ້ອຍ. ສາທຸເດີ. ດຽວລໍເວລາໜ້ອຍໜຶ່ງເນາະ, ລໍເວລາໜ້ອຍໜຶ່ງ, ເວລາຜ່ານມາ 3 ນາທີກວ່າໆ. ດຽວໃຫ້ຍາດໂຍມເຂົ້າມາອີກຈັກໜ້ອຍໜຶ່ງນະ, ຈະໄດ້ຮ່ວມກັນສົນທະນາ. ມື້ນີ້ກະວັນທີ 22 ແລ້ວເນາະ. ມື້ຮືນີ້ກະຊິມີການເປີດສອນອະພິທຳມັດທະສັງຄະຫະ ໃຫ້ແກ່ອຸບາສົກອຸບາສິກາທີ່ເພິ່ນສົນໃຈຢາກຈະຮຽນກັນ. ກະຄິດວ່າຈະໄດ້ໄປສອນຢູ່ໃນເມືອງເນາະ, ແຕ່ເປັນວັນເສົາ ແລະ ວັນອາທິດ. ແຕ່ວ່າມື້ຮືນີ້ວັນພະຫັດເນາະ, ຈະມີການເປີດປະຖົມມະເລີກ ເປີດປະຖົມມະເລີກໃນການທີ່ຈະຮຽນຈະສອນ, ຈະໄດ້ອະທິບາຍກ່ຽວກັບເລື່ອງຂອງ ອະພິທຳມີຄວາມເປັນມາແນວໃດ, ຄວາມສຳຄັນຂອງອະພິທຳມີແນວໃດ, ໃຫ້ຫຼາຍໆຄົນໄດ້ຮູ້ນຳກັນວ່າເປັນຫຍັງຈຶ່ງຈຳເປັນຕ້ອງຮຽນອະພິທຳ, ບໍ່ຮຽນໄດ້ບໍ່ ຫຼືວ່າແນວໃດເນາະ. ອັນນີ້ກໍຈະໄດ້ສອນ ຜູ້ໃດສົນໃຈຢາກຈະຮຽນກໍສາມາດລົງຊື່ເຂົ້າຮຽນໄດ້. ຮຽນວັນເສົາ ແລະ ວັນອາທິດເນາະ. ຫຼັກສູດວັນເສົາຕ່າງຫາກ, ຫຼັກສູດວັນອາທິດຕ່າງຫາກ. ຫຼັກສູດວັນອາທິດນີ້ສອນໄປຫ້າປະລິເສດແລ້ວ, ຍັງເຫຼືອອີກສີ່ປະລິເສດກໍຈົບ. ສ່ວນຫຼັກສູດວັນເສົາຈະເລີ່ມເປີດວັນເສົາທີ 26 ນີ້ເນາະ. ສ່ວນມື້ຮືວັນທີ 24 ຈະໄດ້ເຂົ້າໄປເປີດປະຖົມມະເລີກໃນການຈະຮຽນຈະສອນກັນ. ເອົາລະເນາະ, ກໍຄົງຈະໄດ້ເວລາແລ້ວ, ກໍຈະເອົາຄຳຖາມແລກເລີຍທີ່ເພິ່ນໄດ້ຖາມໄວ້. ບໍ່ຮູ້ວ່າຈະເປັນຄຳຖາມທີ່ຂັດໃຈຄູບາອາຈານບໍ່ເດີ. ອັນນີ້ກະຫາກຂັດໃຈກໍຕ້ອງຂໍອະໄພ ເພາະເພິ່ນຖາມມາ. ນ້ອມນະມັດສະການພະອາຈານ, ຂ້ານ້ອຍຂໍຖາມເລື່ອງພະສົງໃສ່ເສື້ອ ແລະ ໝວກແດ່ ຂ້ານ້ອຍ ຜິດຖືກແນວໃດຂ້ານ້ອຍ? ເພິ່ນຢາກຮູ້ວ່າພະສົງໃສ່ໝວກໃສ່ເສື້ອນີ້ນະ ກະຜິດຖືກແນວໃດ? ອັນນີ້ກະຕອບໄດ້ຍາກຢູ່ເດ້ເນາະ. ຄຳວ່າຕອບຍາກກໍຄືຢ້ານຜິດໃຈຄູບາອາຈານຜູ້ທີ່ເຫັນຕ່າງ ຫຼືຢ້ານຜິດໃຈຍາດໂຍມຜູ້ທີ່ເຫັນຕ່າງ. ແຕ່ເມື່ອມີການຖາມມາກໍຈະຕອບໄປຕາມທີ່ມີຜູ້ຖາມມາກັນແລ້ວກັນເດີ. ອັນນີ້ບໍ່ໄດ້ເວົ້າໄປເຈາະຈົງເຖິງທ່ານຜູ້ໃດຜູ້ໜຶ່ງເລີຍເນາະ. ເມື່ອຖາມມາກໍຕອບໃຫ້, ສ່ວນຜູ້ໃດຈະເຮັດໄດ້ຫຼືບໍ່ໄດ້ ອັນນັ້ນກະແລ້ວແຕ່ວ່າບຸກຄົນໃດຈະມີສັດທາໃນການເຮັດ. ໃນພະວິໄນປິດົກ ໃນຈີວະລະຂັນທະກະເນາະ ໄດ້ມີເລື່ອງລາວເກີດຂຶ້ນ. ມີພະພິກຂຸນີ້ແຫຼະ ກະໃສ່ໝວກແດ່ ໃສ່ເສື້ອແດ່ ໃສ່ຜ້າມີຊາຍແດ່ ເປັນຕົ້ນເນາະ. ຊາວບ້ານກໍຕຳໜິຕິຕຽນ. ເມື່ອຊາວບ້ານຕຳໜິຕິຕຽນ, ພິກຂຸທັງຫຼາຍກໍນຳເລື່ອງລາວນັ້ນໄປແຈ້ງໃຫ້ພະຜູ້ມີພະພາກເຈົ້າຊົງຮັບຊາບ. ພະຜູ້ມີພະພາກເຈົ້າກໍເລີຍຕັດປາລົບເລື່ອງນີ້ແຫຼະ, ຕັດກັບພິກຂຸທັງຫຼາຍວ່າ ພິກຂຸໃດໃສ່ເສື້ອມີຊາຍ, ໃສ່ຜ້າມີຊາຍ ຫຼືວ່າໃສ່ໝວກ ສວມເສື້ອເປັນອາບັດທຸກກົດ. ມີຄຳເວົ້າທີ່ຫຼາຍກວ່ານີ້, ແຕ່ວ່າເພິ່ນຖາມເລື່ອງໝວກກັບໃສ່ເສື້ອ. ອັນນີ້ກໍຕອບຕາມຄວາມເປັນຈິງວ່າ ພະສຳມາສຳພຸດທະເຈົ້າປັບອາບັດເອົາໄວ້ເນາະ. ພະອົງບອກວ່າ ພິກຂຸໃດໃສ່ໝວກກໍຕາມ, ສວມເສື້ອກໍຕາມ, ເປັນອາບັດທຸກກົດ. ເຮົາອາດຈະເຫັນຫຼາຍຕາມສື່ອອນລາຍ ຫຼືວ່າຕາມວັດຕ່າງໆ, ບໍ່ວ່າຈະເປັນລາວ, ໄທ, ຕ່າງປະເທດກໍຕາມ, ມີການໃສ່ໝວກ, ມີການສວມເສື້ອ, ໂດຍສະເພາະເສື້ອກັນໜາວບໍ ອີ່ຫຍັງຕ່າງໆນີ້ເນາະ, ຫຼືວ່າເສື້ອທີ່ເອົາສີແບບເໝືອນພະນີ້ແຫຼະ, ສີເຫຼືອງ, ສີຂະໜຸນ, ສີຫຼວງຕາ ອີ່ຫຍັງເປັນຕົ້ນກໍຕາມ, ເອົາມາຕັດເປັນເສື້ອ ແລ້ວກໍໃສ່. ບາງຄົນກໍໃສ່ໝວກ, ບາງຄົນກໍໃສ່ກຸບ ເຮັດວຽກເຮັດງານ ຫຼືວ່າໄປໃນສະຖານທີ່ຕ່າງໆ. ຫາກຕາມວິໄນແທ້ໆ ກໍຄືພະສຳມາສຳພຸດທະເຈົ້າຊົງຫ້າມເອົາໄວ້ ແລະ ປັບອາບັດທຸກກົດເອົາໄວ້ເນາະ, ປັບອາບັດທຸກກົດເອົາໄວ້. ສ່ວນວ່າຄູບາອາຈານທ່ານໃດ ຫຼື ຍາດໂຍມທ່ານໃດກໍຕາມ ມີຄວາມເຫັນຕ່າງ, ອັນນີ້ກໍເລື່ອງຂອງບຸກຄົນ, ເພາະວ່າສາສະໜາຄຳສອນ ເປັນເລື່ອງທີ່ພະພຸດທະເຈົ້າອະນຸຍາດ ຫຼື ບໍ່ອະນຸຍາດ. ສິ່ງໃດທີ່ພະພຸດທະເຈົ້າອະນຸຍາດ ກໍຈະນຳມາບອກວ່າພະພຸດທະເຈົ້າອະນຸຍາດ, ສິ່ງໃດທີ່ພະພຸດທະເຈົ້າຫ້າມ ກໍຈະນຳມາບອກວ່າພະພຸດທະເຈົ້າຫ້າມ. ສ່ວນທ່ານຜູ້ໃດພໍໃຈໃນການປະພຶດປະຕິບັດແບບໃດ, ອັນນັ້ນກໍເປັນເລື່ອງຂອງຜູ້ກ່ຽວຂອງແຕ່ລະບຸກຄົນໄປເນາະ. ຕ້ອງຂໍອະໄພຫາກເວົ້າແລ້ວຜິດໃຈ, ບໍ່ໄດ້ເຈດຕະນາຈະນຳເລື່ອງລາວນີ້ມາເວົ້າໃຫ້ທ່ານຜູ້ໃດເສຍຫາຍ ຫຼື ເວົ້າກະທົບກະທັ່ງທ່ານຜູ້ໃດ. ເມື່ອມີພະເນນ ຫຼື ຍາດໂຍມຕ້ອງການຢາກຈະຮູ້ຄວາມເປັນຈິງໃນທຳມະວິໄນ ນຳມາສອບຖາມ ກໍຈະຕອບໄປຕາມຄວາມເປັນຈິງເນາະ. ກໍເປັນອັນວ່າ ຄຳຖາມຖາມມາວ່າ ພະໃສ່ເສື້ອ ພະໃສ່ໝວກ ຜິດຫຼືບໍ່? ມີອາບັດບໍ່? ກໍຕອບວ່າ ພະສຳມາສຳພຸດທະເຈົ້າຕັດໄວ້ໃນພະວິໄນປິດົກ ຈີວະລະຂັນທະກະວ່າ ພິກຂຸໃດໃສ່ໝວກກໍຕາມ ສວມເສື້ອກໍຕາມ ເປັນອາບັດທຸກກົດເນາະ. ບາງຄົນກໍອາດຈະໃຫ້ຄວາມເຫັນວ່າ ອາຈານ ຖ້າຫາກມັນໜາວເດ? ຖ້າຫາກມັນຮ້ອນເດ? ມັນ ມັນກໍຈຳເປັນຕ້ອງໄດ້ໃສ່ເສື້ອ ຈຳເປັນຕ້ອງໄດ້ໃສ່ໝວກ ຢູ່ເຂດໜາວ ຢູ່ເຂດຮ້ອນ ກໍເຫດຜົນຂອງແຕ່ລະທ່ານກໍຈະແຕກຕ່າງກັນໄປ. ແຕ່ກໍຂໍໃຫ້ຮູ້ແບບນີ້ວ່າ ຫາກເຮົາບໍ່ໃສ່ໝວກ ເຮົາເອົາຜ້າມາຄຸມ ກໍບໍ່ໄດ້ຜິດຫຍັງເນາະ. ຫາກມັນຮ້ອນເກີນໄປ ມັນໜາວເກີນໄປ ເອົາຜ້າມາຄຸມແທນໝວກກໍໄດ້ ບໍ່ຜິດຫຍັງເນາະ ແມ່ນບໍ່? ສະນັ້ນ ອັນນີ້ກໍເວົ້າຫຼັກຄວາມເປັນຈິງໃຫ້ຟັງ ສ່ວນຜູ້ໃດຈະຖືເອົາແບບໃດກໍເລື່ອງຂອງບຸກຄົນ. ເມື່ອພະສຳມາສຳພຸດທະເຈົ້າບອກວ່າຫ້າມ ບໍ່ໃຫ້ເຮັດ ເມື່ອເຮັດເປັນອາບັດທຸກກົດ ອາດຕະມາພາບກໍເປັນພຽງຜູ້ນຳຄຳເວົ້າຂອງພະພຸດທະເຈົ້ານັ້ນມາສື່ສານໃຫ້ຍາດໂຍມໄດ້ເຂົ້າໃຈວ່າບໍ່ຄວນ ກໍແຄ່ນັ້ນເອງເນາະ. ອັນນີ້ຕອບໃຫ້ແບບນີ້ເດີ ຕອບໃຫ້ແບບນີ້. ອໍ ແມ່ກິ່ງ ຈັນທະວົງ ຂ້ານ້ອຍຂໍຮຽນນຳພະອາຈານໃນເຟສໄດ້ບໍ່ຂ້ານ້ອຍ? ຄັນຮຽນແລ້ວເຂົ້າໃຈກໍສາມາດຮຽນໄດ້ເນາະ ຄັນເພິ່ນ ມື້ໃດເພິ່ນໄດ້ຖ່າຍທອດອອກໄປ. ມີຄຳຖາມເພິ່ນຖາມມາວ່າ ອາໂປສັນຍາມີຄວາມໝາຍວ່າແນວໃດ? ຄຳວ່າອາໂປສັນຍາມີຄວາມໝາຍວ່າແນວໃດນໍ ເພິ່ນວ່າ. ອາໂປກໍແປວ່ານ້ຳນັ້ນເອງເນາະ ຄວາມໝາຍກໍຄືນ້ຳ. ຫາກຖາມວ່າອາໂປສັນຍາແມ່ນແນວໃດ? ສັນຍາແປວ່າຈຳໝາຍ ຫຼື ຈື່ຈຳ ຄວາມຈື່ຈຳ ຄວາມຈຳໝາຍວ່າເປັນນ້ຳ ວ່າເປັນທາດນ້ຳ ເອີ້ນວ່າອາໂປສັນຍາເນາະ ເອີ້ນວ່າອາໂປສັນຍາ. ຈື່ເນາະ ຄວາມສຳຄັນໝັ້ນໝາຍວ່າເປັນນ້ຳ ເປັນທາດນ້ຳ ເອີ້ນວ່າອາໂປສັນຍາ. ເຊັ່ນດຽວກັນ ປະຖະວີສັນຍາກໍຄືຄວາມຈຳໝາຍ ຄວາມສຳຄັນໝັ້ນໝາຍວ່າເປັນທາດດິນ. ເຕໂຊສັນຍາກໍຄືຄວາມຈຳໝາຍວ່າເປັນທາດໄຟ. ວາໂຍສັນຍາກໍຄືຄວາມຈຳໝາຍວ່າເປັນທາດ ວາໂຍກໍຄືລົມນັ້ນເອງເນາະ. ອັນນີ້ຄວາມໝາຍຂອງມັນ ເພິ່ນຖາມມາສ່ຳນີ້ກໍເວົ້າສ່ຳນີ້ເນາະ. ພອນສະຫວັນ ຈັນທະລັງສີ ສາທຸ ຂ້ານ້ອຍຂໍນ້ອມໄຫວ້ໃນພະທຳຄຳສອນ ແລະ ອະນຸໂມທະນາບຸນ ອະນຸໂມທະນາສາທຸບຸນ ເຄົາລົບຕໍ່ພະອາຈານຂ້ານ້ອຍ ຍ້ອນໄດ້ຟັງພະອາຈານສອນທຸກມື້. ຈະເລີນພອນ ສາທຸເດີ. ລອຍລູກຫຼ້າ ຂັນຕິຍະລາດ ຖືກແລ້ວທີ່ພະອາຈານນຳມາເຜີຍແຜ່ໃຫ້ຍາດໂຍມໄດ້ຮູ້. ຈະເລີນພອນເນາະ ເພາະຫຼາຍໆຄົນເພິ່ນກໍນິຍົມເນາະ ນິຍົມອັນຖວາຍເສື້ອ ນິຍົມຖວາຍໝວກໃຫ້ພະ ເນື່ອງຈາກເພິ່ນກໍຊິຄິດວ່າພະກໍໜາວເປັນ ພະກໍຮ້ອນເປັນ ຊ່ວງໜ້າໜາວກໍຄວນໄດ້ໃສ່ໝວກນຸ່ມໆນວນໆໃຫ້ມັນອຸ່ນ ຄວນໃສ່ເສື້ອໃຫ້ນຸ່ມໆນວນໆໃຫ້ອຸ່ນ. ຄວາມຈິງແລ້ວນີ້ເນາະ ພະພຸດທະເຈົ້ານີ້ ເພິ່ນກະເຄີຍໄປຢູ່ບ່ອນໜາວໆມາ ເພິ່ນກະເລີຍຄິດວ່າ ກຸນລະບຸດຜູ້ຂີ້ໜາວໃນສາສະໜານີ້ກະມີ ເພິ່ນກະເລີຍໄດ້ທົດລອງແລ້ວ ເອົາຜ້າສະບົງມານຸ່ງຢູ່ ເດິກມາກະໜາວ ກະເອົາຜ້າຈີວອນມາຄຸມຜືນໜຶ່ງ ໃກ້ຊິແຈ້ງມາກະໜາວ ກະເອົາຈີວອນມາອີກຜືນໜຶ່ງ ພໍສະຫວ່າງຂຶ້ນກະແຮງໜາວຕື່ມ ພະອົງກະເລີຍເອົາຈີວອນມາສາມຜືນ ສະບົງຜືນໜຶ່ງ ລວມເປັນສີ່ ກະເລີຍມາອະນຸຍາດໃຫ້ພະນີ້ນະ ໃສ່ຜ້າສາມຜືນ ໂດຍສະບົງຊັ້ນໜຶ່ງ ຈີວອນຊັ້ນໜຶ່ງ ສັງຄາຕິສອງຊັ້ນ ເພື່ອບໍ່ຢາກໃຫ້ນຳໄປຫຼາຍຜືນຫັ້ນນະ ເນາະ ທັງໆທີ່ສີ່ໄດ້ ແຕ່ວ່າເອົາສັງຄາຕິໃຫ້ເປັນສອງຊັ້ນ ກະສ່ຳກັບພະພຸດທະເຈົ້າສີ່ນັ້ນເນາະ. ເພາະສະນັ້ນສະບົງຈຶ່ງຫຍິບໄດ້ຊັ້ນໜຶ່ງ ຈີວອນຊັ້ນໜຶ່ງ ສັງຄາຕິສອງຊັ້ນ ລວມເປັນສາມຜືນ ສາມຜືນແຕ່ສ່ຳສີ່ຜືນ ກະພໍຢູ່ໄດ້ແລ້ວ ຄົນຂີ້ໜາວນີ້ນະ ເພິ່ນວ່າ. ເພິ່ນກະເລີຍອະນຸຍາດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ເຮົາອະນຸຍາດຜ້າໄຕຈີວອນ ຜ້າສາມຜືນແກ່ພິກຂຸທັງຫຼາຍ ຄືສະບົງ ຈີວອນ ແລະ ສັງຄາຕິ ແບບນີ້ເນາະ. ກະເພາະພະອົງບໍ່ຢາກໃຫ້ນຸ່ງຫົ່ມແບບຄາລະວາດ. ການນຸ່ງຫົ່ມແບບຄາລະວາດນີ້ນະ ມັນກະເປັນໂທດເນາະ ເຮັດໃຫ້ຄາລະວາດຕຳໜິຕິຕຽນ. ແມ່ນຫຍັງ ພະສົງອົງຄະເຈົ້າກະຄືບໍ່ຕ່າງຈາກຄາລະວາດຜູ້ຄອງເຮືອນເລີຍ ເຂົາກະຈະຕຳໜິຕິຕຽນໄດ້ເນາະ. ອັນນີ້ກະຕອບໃຫ້ແບບນີ້ເນາະ. ຄຳຖາມຜູ້ໃດກະຫວັງວ່າຄົງຈະໄດ້ມາຟັງໃນມື້ນີ້ເນາະ. ບົວສອນ ພິມມະສອນ ໂດຍ ສາທຸ ສາທຸ ສາທຸ. ຂ້ານ້ອຍຂໍນ້ອມນະມັດສະການອາຈານແຊມ. ຂ້ານ້ອຍຂໍຖາມພະອາຈານແດ່. ຂ້ານ້ອຍຝຶກສະມາທິພາວະນາມາດົນ ດົນເຕີບເນາະ ເພິ່ນຂຽນຜິດ ແຕ່ອ່ານໃຫ້ຖືກເດີ. ແຕ່ບໍ່ເຄີຍເຫັນລົມຫາຍໃຈເຂົ້າອອກຈັກເທື່ອ. ກະຊິໄດ້ບຸນຢູ່ບໍ່ ພະອາຈານ? ມາ ແມ່ນແນວໃດເນາະນີ້ເນາະ? ຝຶກສະມາທິມາດົນ ແຕ່ບໍ່ເຄີຍເຫັນລົມຫາຍໃຈ. ໄດ້ບຸນຢູ່ບໍ່ ຝຶກສະມາທິແຕ່ບໍ່ເຫັນລົມຫາຍໃຈ? ອາດຕະມາກະເວົ້າຕາມເຄີຍນັ້ນແຫຼະ ເວົ້າຄືເກົ່ານັ້ນແຫຼະເນາະ. ອາດຕະມາກະສອນຍາດໂຍມມາກະເວົ້າແຕ່ຄຳເດີມວ່າ ບຸນບໍ່ແມ່ນລົມຫາຍໃຈ, ລົມຫາຍໃຈບໍ່ແມ່ນບຸນ. ບຸນຄືເຈດຕະນາທີ່ດີເນາະ. ບາງຄົນນີ້ເຂົາບໍ່ໄດ້ຈະເລີນກຳມະຖານ, ບໍ່ໄດ້ຈະເລີນສະມາທິໝວດລົມຫາຍໃຈເລີຍ, ເຂົາໄປຈະເລີນເມດຕາ. ເມື່ອຈິດເຂົາປະກອບດ້ວຍເມດຕາຢູ່ ເຂົາກໍເປັນບຸນ, ແຕ່ເຂົາບໍ່ໄດ້ເບິ່ງລົມຫາຍໃຈ. ເຂົາຈະເລີນກະລຸນາ ເຂົາກໍເປັນບຸນ, ເຂົາບໍ່ໄດ້ເບິ່ງລົມຫາຍໃຈ. ເຂົາຈະເລີນພຸດທານຸສະຕິ, ສະຕິເຂົາລະລຶກຢູ່ໃນພຸດທະຄຸນ, ເຂົາກໍເປັນບຸນ, ແຕ່ເຂົາບໍ່ໄດ້ເບິ່ງລົມຫາຍໃຈ, ບໍ່ເຫັນລົມຫາຍໃຈເນາະ. ສະນັ້ນ ສະມາທິຈຶ່ງມີຫຼາຍແບບ, ມີຫຼາຍຮູບການໃນການປະຕິບັດ. ລົມຫາຍໃຈເປັນພຽງອຸບາຍຢ່າງໜຶ່ງໃນການຈະເລີນສະມາທິເທົ່ານັ້ນ. ເພາະສະນັ້ນເນາະ ກຸສົນ ຫຼືວ່າບຸນນີ້ນະ ບໍ່ໄດ້ຢູ່ທີ່ການເບິ່ງລົມຫາຍໃຈເທົ່ານັ້ນ, ມີຫຼາຍກວ່າຫັ້ນ. ຫາກຍາດໂຍມບໍ່ໄດ້ເບິ່ງລົມຫາຍໃຈເລີຍ, ນັ່ງຫຼັບຕານຶກເຖິງພຸດທະຄຸນ, ພະພຸດທະເຈົ້າມີຄຸນແບບນີ້ແລະແບບນີ້ ກໍເປັນບຸນ. ຫຼືວ່ານຶກເຖິງທານທີ່ຕົວເອງໄດ້ເຮັດມາ, ໂອ້ຍ ຂ້າພະເຈົ້າໄດ້ໃຫ້ທານມາດີແລ້ວເນາະ, ທານຂອງຂ້າພະເຈົ້າເຮັດດີແລ້ວເນາະ, ເອີ້ນວ່າຈາຄານຸສະຕິ. ແບບນີ້ກໍເປັນບຸນ, ກໍບໍ່ຈຳເປັນຕ້ອງເບິ່ງລົມຫາຍໃຈເນາະ. ອັນນີ້ເວົ້າແບບກວ້າງໆ, ຕອບແບບກວ້າງໆໃຫ້ວ່າ ເຖິງແມ້ວ່າຍາດໂຍມນີ້ນະ ໄປຈະເລີນສະມາທິ ບໍ່ເຫັນລົມຫາຍໃຈ ກໍສາມາດເປັນກຸສົນໄດ້, ເພາະເຫດທີ່ກຸສົນມີຫຼາຍກ່ອນການເບິ່ງລົມຫາຍໃຈນະ. ອັນນີ້ຕອບໃຫ້ແບບນີ້ເດີ, ຖ້າຍັງບໍ່ເຂົ້າໃຈກໍຄ່ອຍວ່າກັນຕໍ່. ເນັງ ທະນະວະໂຣ, ພະບໍ່ຫົ່ມຈີວອນສະຫວຽງບ່າໃຫ້ຮຽບຮ້ອຍ, ແຄ່ເອົາຈີວອນມາພັນກາຍ ອາບັດບໍ່ຄັບ? ເວລາເພິ່ນເວົ້າເລື່ອງຂອງການຫົ່ມຈີວອນນີ້ນະ ເພິ່ນກໍຈະສະແດງເລື່ອງຂອງການຫົ່ມໃຫ້ເປັນປະລິມົນທົນ. ເວລາໃດກໍຕາມຫົ່ມຈີວອນຕ້ອງຫົ່ມໃຫ້ເປັນປະລິມົນທົນ. ເຮົາບໍ່ສາມາດເວົ້າໄດ້ໂດຍຕົງວ່າ ແຄ່ເອົາຜ້າມາພາດນີ້ຈະເປັນອາບັດບໍ່? ອັນນີ້ຕອບບໍ່ໄດ້ໂດຍຕົງ. ແຕ່ຖ້າຫາກປະສົງຈະຫົ່ມຕອນໃດ ຕ້ອງຫົ່ມໃຫ້ເປັນປະລິມົນທົນເນາະ. ປະລິມັນດະລັງ ນິວາເສສາມິຕິ ສິກຂາກະລະນີຍາ, ປະລິມັນດະລັງ ປາລຸປິດສາມິຕິ ສິກຂາກະລະນີຍາ. ພິກຂຸຄວນໃສ່ໃຈ, ຄວນສຳໜຽກ, ຄວນສຶກສາວ່າ ເຮົາຈະຫົ່ມໃຫ້ເປັນປະລິມົນທົນ, ຈະນຸ່ງໃຫ້ເປັນປະລິມົນທົນ. ເຈົ້າຈະຢູ່ບ່ອນໃດກໍຕາມ, ເວລາໃດກໍຕາມ, ນຸ່ງກໍຄືນຸ່ງສະບົງໃຫ້ເປັນປະລິມົນທົນ, ໃຫ້ຂອບດ້ານລຸ່ມຂອງຕີນສະບົງຫັ້ນນະ ສະເໝີກັນທັງທາງໜ້າ ແລະ ທາງຫຼັງ. ນີ້ເອີ້ນວ່ານຸ່ງໃຫ້ເປັນປະລິມົນທົນ. ສ່ວນຈີວອນກໍຄືໃຫ້ສົ້ນຊາຍຈີວອນທາງລຸ່ມຫັ້ນ, ທາງໜ້າກໍຕາມ, ທາງຫຼັງກໍຕາມ, ໃຫ້ສະເໝີກັນ. ເອີ້ນວ່າຫົ່ມໃຫ້ເປັນປະລິມົນທົນ. ສະນັ້ນ ຖ້າຫາກຫົ່ມຈີວອນແທ້ໆນີ້ ຕ້ອງຫົ່ມໃຫ້ເປັນປະລິມົນທົນ. ຖ້າບໍ່ຫົ່ມໃຫ້ເປັນປະລິມົນທົນ ປັບອາບັດທຸກກົດໄດ້, ເປັນອາບັດທຸກກົດໄດ້, ເອີ້ນວ່າບໍ່ເອື້ອເຟື້ອ, ບໍ່ເອື້ອເຟື້ອໃນການຫົ່ມຈີວອນເນາະ. ແຕ່ຖ້າຫາກເອົາຜ້າມາພັນປຸບລຸບໄປໄລ່ ມັນເປັນການນຸ່ງນັ້ນແຫຼະ ແຕ່ນຸ່ງບໍ່ເປັນ, ອັນນີ້ກໍເປັນອາບັດໄດ້ເນາະ, ເປັນອາບັດໄດ້. ແຕ່ຖ້າຫາກວ່າແຄ່ເອົາຜ້າຂຶ້ນມາພາດບ່າແລ້ວກໍຍ່າງໄປ, ຈະຖາມວ່າເປັນອາບັດບໍ່? ອັນນີ້ກໍຍັງເວົ້າບໍ່ໄດ້ເທື່ອເນາະ. ອັນນີ້ກໍຕອບແບບນີ້ເນາະ. ເອະ ບໍ່ຮູ້ວ່າເພິ່ນນັ້ນຟັງພາສາລາວເຂົ້າໃຈບໍ່? ໜ້າຈະເຂົ້າໃຈຢູ່ດອກເນາະ. ຄັນຍັງຕົວໃດບໍ່ຄັນນັ້ນກໍຄ່ອຍເວົ້າກັນໃໝ່ເນາະ. ພອນສະຫວັນ ຈັນທະລັງສີ, ກາບນະມັດສະການພະອາຈານ, ຂ້ານ້ອຍຂໍຖາມ, ມີບາງສຳນັກສອນໄວ້ວ່າ ບໍ່ສິນ ຫຼືວ່າບໍ່ມີສິນເນາະ ນີ້ເນາະ, ເພິ່ນຂຽນຜິດບໍ? ເອົາ ອ່ານວ່າເປັນບໍ່ມີສິນເດີ. ບໍ່ມີສິນກໍບັນລຸໄດ້ ຫຼືທຳສະມາທິໄດ້ ແມ່ນບໍ່? ຂ້ານ້ອຍຂໍໂອກາດຖາມ. ກໍຕ້ອງເບິ່ງວ່າສະມາທິ ອັນສະມາທິແບບໃດເນາະ, ບັນລຸ ບັນລຸແບບໃດ. ພະພຸດທະເຈົ້າຕັດໄວ້ແບບນີ້ເດ້, ຖ້າຫາກເປັນພະພິກຂຸນີ້ເລີຍເນາະ, ອັນນີ້ເອົາພິກຂຸໂດຍຕົງເລີຍ. ພະອົງບອກວ່າ ສິນນີ້ນະ ວິບັດແລ້ວເຮັດສະມາທິໃຫ້ວິບັດ. ສະມາທິນີ້ນະ ເປັນອັນສິນວິບັດກຳຈັດແລ້ວ. ເມື່ອສິນເຈົ້າວິບັດ, ສະມາທິເຈົ້າຖືກກຳຈັດແລ້ວແນ່ນອນ. ພະພຸດທະເຈົ້າບອກຊີ້ເດ້. ເມື່ອສະມາທິວິບັດ, ປັນຍາຊື່ວ່າສະມາທິນັ້ນກຳຈັດແລ້ວ. ບໍ່ມີສະມາທິ ວິປັດສະນາປັນຍາກໍເກີດຂຶ້ນບໍ່ໄດ້. ອັນນີ້ເວົ້າໂດຍລຳດັບຂອງສະມະຖະຍານິກະນະ. ແຕ່ຖ້າຫາກວ່າບໍ່ມີສິນເລີຍ ບໍ່ມີສິນເລີຍ ບັນລຸທຳກັນໄດ້ບໍ່? ບັນລຸທຳໄດ້ບໍ່? ຫາກເປັນຄາລະວາດຍາດໂຍມເນາະ ເຂົາບໍ່ມີສິນມາກ່ອນເລີຍ ເຂົາອາດຈະຂ້າສັດ ລັກຊັບ ປະພຶດຜິດໃນກາມມາ ແຕ່ເມື່ອຂະນະທີ່ເຂົາມາຟັງທຳ ມາປະຕິບັດທຳ ເຂົາເລີ່ມຕັ້ງເຈດຕະນາວ່າ ຂ້າພະເຈົ້າຈະບໍ່ຂ້າ ຈະບໍ່ລັກ ຈະບໍ່ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມນ້ຳເມົາ ເຂົາຊື່ວ່າມີສິນກ່ອນແລ້ວ. ເມື່ອມີສິນແບບນີ້ແລ້ວ ກໍສາມາດບັນລຸມັກຜົນນິບພານໄດ້ ໃນຂະນະທີ່ຟັງທຳ ຫຼື ປະຕິບັດທຳນັ້ນຢູ່. ບໍ່ແມ່ນວ່າຕ້ອງມີສິນມາແຕ່ເດີມໃດ. ເຖິງວ່າບໍ່ມີສິນມາແຕ່ເດີມກໍຕາມ ໃນຂະນະນັ້ນແຫຼະ ຫຼາຍໆຄົນຫາກເຮົາໄດ້ຟັງໃນພະໄຕປິດົກນະ ໄດ້ອ່ານໃນພະໄຕປິດົກ ໄດ້ຟັງຄູບາອາຈານເອົາມາເທດໃຫ້ຟັງ ບາງຄົນກໍເປັນຄົນທີ່ບໍ່ມີສິນມາກ່ອນນັ້ນແຫຼະ ແຕ່ມາຟັງສິນມາຟັງທຳແລ້ວ ຈິດໃຈອ່ອນຄວນລົງ ຟັງທຳໄປກະບັນລຸມັກຜົນນິບພານໄດ້. ແຕ່ຫາກເຈົ້າຢາກຈະໄປຈະເລີນສະມາທິ ໃຫ້ສະມາທິຕັ້ງໝັ້ນນີ້ນະ ຄັນບໍ່ມີສິນມາກ່ອນນີ້ບໍ່ໄດ້ເລີຍ. ຄຳວ່າບໍ່ມີສິນມາກ່ອນກໍຄື ບໍ່ມີກ່ອນໜ້າທີ່ສະມາທິຈະເກີດຂຶ້ນນັ້ນນະ. ມາຈະເລີນສະມາທິໄດ້ບໍ່? ຈະເລີນໄດ້ ແຕ່ບໍ່ສາມາດເຮັດອັບປະນາສະມາທິໃຫ້ເກີດຂຶ້ນ ຄືບໍ່ສາມາດເຮັດຊານໃຫ້ເກີດຂຶ້ນໄດ້. ເອົາ ຢ່າງເຊັ່ນ ເຈົ້າບໍ່ໄດ້ມີສິນເລີຍ ເຈົ້າກໍມານັ່ງເບິ່ງລົມຫາຍໃຈໄດ້ ແຕ່ວ່າມັນບໍ່ສາມາດເຂົ້າເຖິງຊານໄດ້ຫັ້ນນະ ສະມາທິຂັ້ນຊານເກີດຂຶ້ນບໍ່ໄດ້. ເມື່ອຊຳລະສິນ ສະມາທິຂັ້ນຊານຈຶ່ງມີໂອກາດເກີດຂຶ້ນໄດ້ເນາະ. ເມື່ອສະມາທິເກີດຂຶ້ນໄດ້ ວິປັດສະນາປັນຍາມັນກໍເກີດຂຶ້ນໄດ້. ແຕ່ບາງຄົນບາດນີ້ ປະເພດວິປັດສະນາຍານິກ ເຂົາມີແຕ່ສິນ ເຂົາບໍ່ໄດ້ມີສະຕິສະມາທິເລີຍ ເຂົາກໍສາມາດຈະເລີນວິປັດສະນາໄດ້ເນາະ. ອັນຊັ້ນ ເວລາເຮົາວິນິດໄສເລື່ອງຄຳເວົ້າ ເລື່ອງຄຳສອນນີ້ນະ ເຮົາກໍຕ້ອງໄປເບິ່ງວ່າເພິ່ນມຸ່ງໝາຍເຖິງອີ່ຫຍັງ ໃນການກ່າວ ໃນການສະແດງ ໃນການນຳສະເໜີຄັ້ງນັ້ນໆເນາະ. ບາງເທື່ອເພິ່ນບອກວ່າໃຊ້ປັນຍາຊຳລະສິນ ໝາຍເຖິງວ່າສິນບໍ່ດີເລີຍມາແຕ່ກ່ອນຫັ້ນນະ ຫຼັງຈາກມາຄັ້ງນັ້ນ ມີການຟັງທຳ ມີການປະຕິບັດທຳແລ້ວ ບັນລຸທຳ ປັນຍາເກີດຂຶ້ນແລ້ວ ສິນເຂົາຈະບໍລິສຸດແນ່ນອນບາດນີ້ ບໍລິສຸດແນ່ນອນ. ຕ່າງຈາກພະໃດ໋ ພະນີ້ຄັນຕາບໃດກໍຕາມຍັງບໍ່ທຳຄືນອາບັດ ບໍ່ມີໂອກາດຈະເລີນສະມາທິເຖິງຂັ້ນຊານໄດ້ ບໍ່ມີໂອກາດບັນລຸມັກຜົນນິບພານໄດ້. ຖາມວ່າຈະເລີນວິປັດສະນາໄດ້ບໍ່? ກຸສົນເກີດໄດ້ບໍ່? ເກີດໄດ້ ແຕ່ບໍ່ສາມາດບັນລຸໄດ້ ຫາກສິນຍັງບໍ່ດີ. ກິນເຂົ້າແລງຊຸມື້ ສົມມຸດພະເນາະ ແລ້ວກໍໄປຈະເລີນສະມະນະທຳ ບໍ່ມີໂອກາດບັນລຸ ເພາະເປັນອານາວິຕິກຳມະ ເປັນອານາວິຕິກຳອັນຕະລາຍ ເປັນອັນຕະລາຍທີ່ຂວາງກັ້ນການບັນລຸມັກຜົນນິບພານສຳລັບພະພິກຂຸເທົ່ານັ້ນ. ຕ່າງຈາກໂຍມໃດ໋ ເຮົາຕ້ອງຈຳແນກລະຫວ່າງໂຍມກັບພະອອກໃຫ້ໄດ້ ເພາະວ່າໂຍມນີ້ນະ ຜິດສິນແລ້ວມາຕັ້ງເຈດຕະນາຕອນໃດວ່າ ຂ້າພະເຈົ້າຈະບໍ່ຂ້າສັດ ຈະບໍ່ລັກຊັບ ເປັນຕົ້ນ ໂຍມມີສິນຕອນນັ້ນ. ແຕ່ພະບໍ່ແມ່ນເດ້ ເຈົ້າຕ້ອງອາບັດໜັກ ເປັນປາລາຊິກ ເຈົ້າຕ້ອງລາສິກຂາເດ້ ຫຼື ປະຕິຍານຕົວເອງເປັນສາມະເນນເດ້. ເຈົ້າຕ້ອງອາບັດສັງຄາທິເສດ ເຈົ້າຕ້ອງເຂົ້າຢູ່ປະລິວາດ ຄືຂໍມານັດອັບຜານເດ້ ຈັ່ງພົ້ນເດ້. ເຈົ້າຕ້ອງອາບັດເລັກນ້ອຍ ເຈົ້າຕ້ອງສະແດງຄືນ ກະທຳຄືນເດ້. ຫາກຕ້ອງອາບັດນິດສັກຄີ ມີການຮັບເງິນຮັບທອງ ຫຼື ຊື້ຂອງດ້ວຍເງິນດ້ວຍທອງມາເປັນຕົ້ນ ເຈົ້າຕ້ອງສະຫຼະຂອງເຫຼົ່ານັ້ນຖິ້ມເດ້ ເຈົ້າຈັ່ງຄ່ອຍສະແດງອາບັດພົ້ນເດ້. ເມື່ອມີການສະແດງອາບັດ ບໍ່ວ່າຈະເປັນເທສະນາຄາມິນີບໍ ວຸດຖານາຄາມິນີກໍຕາມ ສະແດງອາບັດໝົດແລ້ວ ສິນເຈົ້າຈຶ່ງຊື່ວ່າສິນບໍລິສຸດ. ເມື່ອສິນບໍລິສຸດແບບນີ້ແລ້ວ ຈຶ່ງສາມາດຈະເລີນສະມະຖະ ເຮັດສະມາທິໃຫ້ເກີດຂຶ້ນໄດ້ເນາະ. ເມື່ອສະມາທິເກີດຂຶ້ນໄດ້ ເຈົ້າຈະເລີນສະມາທິແລ້ວ ອອກຈາກສະມາທິ ພິຈາລະນາອົງປະກອບຂອງສະມາທິ ວິຕົກ ວິຈານ ປີຕິ ສຸກ ເອກະຄະຕາ ເປັນຕົ້ນນັ້ນ ໂດຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ວິປັດສະນາມັນກໍເກີດຂຶ້ນ ໂອກາດບັນລຸມັກຜົນນິບພານມີ. ບາງຄົນ ໂອ້ຍ ຈະເລີນສະມາທິນີ້ ບໍ່ແມ່ນນິໄສຂອງເຮົາດອກ ໃຈເຮົາບໍ່ນ້ອມໄປໃນການຈະເລີນສະມາທິເລີຍ ຂ້ອຍຈະເລີນວິປັດສະນາເລີຍໄດ້ບໍ່? ໄດ້ ເຈົ້າຈະເລີນວິປັດສະນາເລີຍໄດ້. ພິຈາລະນາສັງຂານທັງຫຼາຍທັງປວງໂດຍຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ ໂດຍຄວາມບໍ່ແມ່ນຕົວຕົນນີ້ນະ. ການຍ່າງການກ້າວໄປມັນກໍບໍ່ແມ່ນໂຕບໍ່ແມ່ນຕົນ ເປັນພຽງຮູບຮ່າງກາຍມັນເຄື່ອນໄຫວ. ເພາະເຫດໃດ? ເພາະຈິດໃຈມັນຢາກຈະເຄື່ອນໄຫວ. ເປັນພຽງຮູບ ແລະ ນາມອາໄສກັນແລະກັນເກີດຂຶ້ນ. ເມື່ອເກີດຂຶ້ນແລ້ວມັນກໍແຕກດັບໄປແລ້ວ. ບໍ່ທ່ຽງຕົວະນີ້. ເມື່ອບໍ່ທ່ຽງມັນກໍເປັນທຸກ, ເມື່ອບໍ່ເປັນທຸກມັນກໍບໍ່ແມ່ນໂຕບໍ່ແມ່ນຕົນອີ່ຫຍັງ. ຄັນພິຈາລະນາໃສ່ໃຈແບບນີ້ເລື້ອຍໆ ກໍບໍ່ຈຳເປັນຕ້ອງໃຊ້ສະມາທິຂັ້ນຊານອີ່ຫຍັງເລີຍ. ແຄ່ຈະເລີນວິປັດສະນາກໍມີໂອກາດບັນລຸມັກຜົນນິບພານ. ແຕ່ເປັນຫຍັງພະພຸດທະເຈົ້າຈຶ່ງສອນໃຫ້ຈະເລີນສະມາທິ? ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງຈະເລີນສະມາທິເຖີດ. ເພາະວ່າບຸກຄົນຜູ້ມີຈິດ ມີສະມາທິຈິດຕັ້ງໝັ້ນແລ້ວ ຍ່ອມເຫັນແຈ້ງຕາມຄວາມເປັນຈິງ. ຫາກວ່າເຮົາຈະເລີນສະມາທິຈົນໄດ້ອຸປະຈາລະສະມາທິແດ່ ອັບປະນາສະມາທິແດ່ນີ້ ໄດ້ຂັ້ນฌານເລີຍນີ້ນະ, ກິເລດມັນເບົາບາງລົງ, ນິວອນລະທຳຖືກຂົ່ມ. ເມື່ອຄວາມກຳໜັດຍິນດີໃນກາມ ກາມະສັນທະຖືກຂົ່ມໄວ້ແລ້ວ, ພະຍາບາດ ຄວາມໂກດ ຄວາມບໍ່ພໍໃຈຖືກຂົ່ມໄວ້ແລ້ວ, ຖີນະມິດທະ ຄວາມຫົດຫູ່ທໍ້ຖອຍຖືກຂົ່ມໄວ້ແລ້ວ, ອຸດທັດຈະກຸກຸດຈະ ຄວາມຟຸ້ງຊ່ານລຳຄານຖືກຂົ່ມແລ້ວ, ວິຈິກິດສາຖືກຂົ່ມແລ້ວ, ໃຈມັນຜ່ອງໃສແລ້ວ ມັນກໍເຫັນແຈ້ງຕາມຄວາມເປັນຈິງໄດ້ງ່າຍ ແມ່ນບໍ່? ເພິ່ນກໍເລີຍສອນໃຫ້ຈະເລີນສະມາທິ. ເມື່ອຈະເລີນສະມາທິແລ້ວ ຈະເຫັນແຈ້ງຕາມຄວາມເປັນຈິງໄດ້ງ່າຍຂຶ້ນ ເພາະໃຈມັນບໍ່ມີນິວອນ. ຄັນບຸກຄົນໃດກໍຕາມບໍ່ມີສະມາທິນີ້ນະ ມັນກໍມັກຟຸ້ງຊ່ານໄປໃນອາລົມນີ້ໃນອາລົມນັ້ນ. ປັນຍາ ສຳປະຊັນຍະ ສະຕິສຳປະຊັນຍະ ມັນກໍບໍ່ມີໂອກາດເກີດຂຶ້ນໄດ້ງ່າຍ ມັນກໍເລີຍຍາກກວ່າ ແຄ່ນັ້ນເອງເນາະ. ແຕ່ວ່າບໍ່ແມ່ນວ່າຕ້ອງຈະເລີນສະມາທິຈັ່ງບັນລຸມັກຜົນນິບພານໄດ້ໃດ໋. ບາງຄົນກໍບໍ່ຈຳເປັນຕ້ອງຈະເລີນສະມາທິກໍມີ. ອັນນີ້ກໍຂໍອະທິບາຍໄວ້ສ່ຳນີ້ເນາະ. ຄັນວ່າຍັງບໍ່ເຂົ້າໃຈອັນໃດກໍຈັ່ງຄ່ອຍຖາມເຂົ້າມາໃໝ່. ໃຫ້ພໍ່ໄກສອນ ອາຈານຕອບຄຳຖາມຂ້ານ້ອຍລະບໍ່? ໄຟຟ້າດັບສັນຍານບໍ່ມີກະໄດ້ຟັງ. ເອ ພໍ່ໄກສອນເພິ່ນຖາມອີ່ຫຍັງມາເນາະມື້ວານນີ້ ອາຈານກະຈື່ຄຳຖາມບໍ່ໄດ້ແລ້ວເດນີ້ເດ. ຮະ ພໍ່ໄກສອນຖາມບັນຫາອີ່ຫຍັງເກາະມື້ຄືນນີ້? ອໍ ເບິ່ງກ່ອນ ເບິ່ງຄືນກ່ອນເດີ. ສາທຸພະອາຈານ, ການທີ່ເຮົາສັກເຄເທວະດາກ່ອນໄຫວ້ພະທຸກຄັ້ງນີ້ຖືກບໍ່ຂ້ານ້ອຍ? ເພິ່ນຖາມວ່າການສັກເຄເທວະດາທຸກຄັ້ງເວລາເຮົາໄຫວ້ພະນີ້ນະ ຖືກຫຼືບໍ່ຖືກ? ອາຈານຖາມພໍ່ໄກສອນຄືນວ່າ ຄຳວ່າຖືກຫຼືບໍ່ຖືກນີ້ ຈະເອົາຖືກຫຍັງ? ຈະເອົາຖືກແບບໃດ ຫຼືບໍ່ຖືກແບບໃດ? ຂໍຕອບແບບນີ້ເດີວ່າ ຄຳວ່າສັກເຄເທວານີ້ນະ ໝາຍເຖິງວ່າ ຊັກຊວນ, ເຊີນຊວນ, ຮ້ອງປ່າວໃຫ້ເທວະດາທັງຫຼາຍມາຮ່ວມຟັງທຳ, ມາຮ່ວມອະນຸໂມທະນາໃນກຸສົນ. ຄວນເຮັດບໍ່? ຜິດບໍ່? ລອງຕອບຕົວເອງເບິ່ງດູ ຜິດບໍ່? ເອີ້ນຄົນອື່ນວ່າ ມາເອົາບຸນນຳຂ້ອຍເດີ, ມາຟັງທຳເດີ, ຂ້ອຍຊິສາທະຍາຍທຳໃຫ້ຟັງ, ຂ້ອຍຈະເລີນກຸສົນແບ່ງບຸນໃຫ້ພວກເຈົ້າເດີ, ມາຮ່ວມອະນຸໂມທະນາບຸນນຳຂ້ອຍເດີ, ນີ້ຜິດບໍ່? ບໍ່ຜິດດອກເນາະ, ບໍ່ຜິດ. ເຈົ້າຈະເຮັດແບບໃດມັນກໍບໍ່ຜິດ, ເຊີນແບບໃດມັນກໍບໍ່ຜິດ, ຕ່າງແຕ່ວ່າໄອ້ສັກເຄມັນດັນເປັນພາສາບາລີ. ເມື່ອເປັນພາສາບາລີ ເຮົາກໍເລີຍບໍ່ເຂົ້າໃຈວ່າຄວາມໝາຍມັນຄືຫຍັງເນາະ. ຄວາມໝາຍຂອງການສັກເຄກໍຄື ເຊື້ອເຊີນເທວະດາທີ່ສິງສະຖິດຢູ່ໃນສະຫວັນຊັ້ນຟ້າບໍ, ຢູ່ໃນອາກາດກາງຮາວບໍ, ຢູ່ຮ່ອມຫ້ວຍຮາວເຂົາກໍຕາມ, ຈົ່ງມາຟັງທຳຂອງພະຈອມມຸນີ ຜູ້ສະແດງທາງສະຫວັນ ແລະ ທາງນິບພານເຖີດ. ໃນເວລານີ້ເປັນເວລາຂອງການຟັງທຳແລ້ວ, ທຳມັດສະວະນະກາໂລ ອະຍັມພະທັນຕາ ຫຍັງເປັນຕົ້ນຈັ່ງຊີ້. ເຊີນເຂົາມາຮ່ວມສາທະຍາຍ, ມາຮ່ວມຟັງທຳ, ບໍ່ຜິດຫຍັງເລີຍເນາະ. ຖາມວ່າຖືກບໍ່? ເອົ້າ ກໍເມື່ອມັນບໍ່ຜິດອະ, ມັນຖືກບໍ່ລະ ບໍ່ຜິດອະ? ກໍຖືກນັ້ນແຫຼະ, ແຕ່ວ່າບໍ່ເຮັດໄດ້ບໍ່? ບໍ່ເຮັດກໍບໍ່ເປັນຫຍັງ, ເຮັດກໍໄດ້ ບໍ່ເຮັດກໍໄດ້. ເພາະເທວະດາບາງຕົນບໍ່ເຊີນເຂົາກໍມາ, ແຕ່ວ່າເທວະດາບາງຕົນນີ້ນະ ບໍ່ແມ່ນໃດເນາະ, ມີມານະຖືໂຕເດ້. ໂອ້ຍ ຢ່າແຫຼະ ລາວບໍ່ເຊີນຂ້ອຍ ຂ້ອຍກໍບໍ່ໄປ. ບາງທີເທວະດາປະເພດນີ້ກໍມີຢູ່. ຄັນເຮົາເຊີນແລ້ວ ເຂົາກະອາດຈະມາຈັ່ງຊີ້ເນາະ. ຢ່າງເຊັ່ນພວກເຮົາເອງນີ້ນະ, ສົມມຸດວ່າຄົນຂ້າງເຮືອນເຮົານີ້ ເຂົາຈັດງານດອງ, ເຮົາກໍຮູ້ທັງຮູ້ວ່າເຂົາເຮັດງານດອງ, ແຕ່ເຂົາບໍ່ເຊີນເຮົາ, ເຮົາກ້າໄປບໍ່? ບໍ່ຢາກກ້າປານໃດເດ້ເນາະ, ບໍ່ຢາກກ້າປານໃດ. ຍ້ອນຫຍັງ? ເຂົາບໍ່ເຊີນ, ເຂົາບໍ່ຊວນ, ບໍ່ບອກບໍ່ກ່າວຫຍັງເລີຍ. ຄວາມຈິງແລ້ວຜູ້ໃດຢາກໄປກໍໄດ້ງານດອງລາວນີ້ນະ, ຕ່າງແຕ່ວ່າລາວບໍ່ໄດ້ຊວນຊື່ໆ. ຄົນທີ່ມີມານະຖືເນື້ອຖືໂຕແດ່ກໍບໍ່ຢາກໄປເດ້ເນາະ. ກໍບໍ່ຢາກໄປ. ຄັນຊັ້ນເນາະ ການເຊີນຈຶ່ງເປັນການດີ. ເທວະດາບາງຈຳພວກກະອາດຈະຕ້ອງການໃຫ້ເຊີນຊີ້ນະ. ອັນນີ້ສ່ຳນີ້ໜຶ່ງດອກ, ແຕ່ບໍ່ເຊີນກໍບໍ່ເປັນຫຍັງເນາະ. ເປັນຜູ້ໃດເນາະນີ້? ວິໄຊ KPL ນະມັດສະການພະອາຈານ ຢູ່ນະຄອນຫຼວງມີຟັງທຳບໍ່? ຟັງທຳແບບໃດນໍ? ຖ້າຫາກວ່າຟັງທຳເທດປົກກະຕິ ອັນຢູ່ກໍມີແຫຼະ ມີຫຼາຍບ່ອນເນາະ ທີ່ເພິ່ນເທດໃຫ້ເຮົາຟັງຫັ້ນນະ ຄູບາອາຈານຫຼາຍບ່ອນຫຼາຍທີ່ເພິ່ນກໍເທດ ແຕ່ຢູ່ວັດປ່ານາຂາມນີ້ກໍເທດທຸກມື້ເນາະ. ແມ່ອອກຕ້ອຍ ສຸທຳມາ ຂ້ານ້ອຍຂໍໃຫ້ພະແຊມອະທິບາຍຄວາມໝາຍການຂໍຂະມາໃຫ້ຟັງແດ່ວ່າແບບໃດ ແລະ ມີຜົນແບບໃດຂ້ານ້ອຍ. ພາສາບ້ານເຮົາເອີ້ນວ່າຂໍຂະມາ. ຂໍຂະມາກໍຄືການຂໍໃຫ້ເຂົາຍົກໂທດໃນສິ່ງທີ່ເຮົາ